ໝູ່ກໍຕຶກສະດຸ້ງທຸກຄົນ ພຸ້ນ ຈົນວ່າເປັນຊາຍຕາມທາງເລີຍເດ້ທຸກຄົນເດີ. ທາງນັ້ນເນາະ ຂອງຢູ່ພາກເມືອງນັ້ນນ້ຳຖ້ວມ. ສະບາຍດີທຸກຄົນ ຕອນນີ້ຄລິບຫົວເລາະຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດທຸກຄົນ. ມື້ນີ້ຊິພາທຸກຄົນມາເບິ່ງນ້ຳ ໂອ້ ຫຼາຍ ຫຼາຍກວ່າຊຸດທີໜຶ່ງ ແລະ ທີສອງເນາະທຸກຄົນເນາະ. ຖືວ່າປະຊາຊົນຢູ່ບ້ານພາກນັ້ນ ຖືວ່າບໍ່ສາມາດສັນຈອນໄປມາໄດ້ເນາະທຸກຄົນເນາະ ນອກຈາກວ່າໃຊ້ເຮືອພາຍເນາະ 100 ກວ່າ ຫຼືວ່າ 200 ແມັດເນາະ ທີ່ມັນຖ້ວມຫັ້ນນະເນາະ. ຊິພາທຸກຄົນໄປເບິ່ງເນາະທຸກຄົນ. ບັນດາພໍ່ແມ່ພີ່ນ້ອງກໍຍັງມາເບິ່ງນ້ຳ ນ້ຳປ່າໄຫຼຫຼາກທຸກຄົນ ນ້ຳຂຶ້ນກະທັນຫັນ ຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດ ເຊິ່ງເປັນເສັ້ນທາງອອກສູ່ເມືອງບົວລະພາທຸກຄົນ. ສາຍນ້ຳຫ້ວຍຄຽງເນາະ ເຊິ່ງເປັນສາຍນ້ຳທີ່ຕິດກັບຕົວເມືອງເນາະ ເຊິ່ງຝົນໄດ້ຕົກໝົດຄືນມື້ຄືນນີ້ເນາະ ເຮັດໃຫ້ນ້ຳຫ້ວຍສາຍນີ້ໄດ້ລົ້ນຝັ່ງເນາະທຸກຄົນເນາະ ຖືວ່າລົ້ນຝັ່ງ ຖ້ວມ ການສັນຈອນໄປມາບໍ່ໄດ້ເລີຍເນາະ ລະຫວ່າງຕົວເມືອງອອກສູ່ເຂດຊົນນະບົດ ອອກສູ່ເມືອງບົວລະພາ ຖືວ່າແຫ້ງແລ້ວເລີຍເນາະ ຖືກຕັດຂາດ. ຕອນນີ້ເວລາຢູ່ທີ່ 9 ໂມງ 30 ກວ່ານາທີ. ນ້ຳນີ້ຖືວ່ານ້ຳນີ້ຂຶ້ນຫຼາຍພໍສົມຄວນເນາະ. ຊຸດທີສອງຖືວ່າເຮົາສາມາດຂ້າມໄດ້ ແຕ່ຊຸດທີສາມນີ້ເຮົາຈະບໍ່ສາມາດຂ້າມໄດ້ເລີຍທຸກຄົນ ນອກຈາກວ່າຂີ່ເຮືອໄປເນາະ ຂີ່ເຮືອແລ້ວຂ້າມໄປຟາກນັ້ນເນາະທຸກຄົນ. ນີ້ເຫັນບໍ່ ພໍ່ແມ່ພີ່ນ້ອງເຂົາເຈົ້າຕຶກສະດຸ້ງເນາະທຸກຄົນ ຈົນສຸດທາງເລີຍເດ້. ຟາກນັ້ນຈະມີເຮືອນຄືຖ້ວມໝົດເລີຍທຸກຄົນ ແລ້ວມີບ້ານອີກຟາກໜຶ່ງຢູ່ເບື້ອງນັ້ນເນາະ ແຕ່ວ່ານ້ຳນີ້ຖ້ວມໝົດເລີຍເນາະທຸກຄົນ. ແຕ່ວ່າມີບັນດາເຈົ້າໜ້າທີ່ເພິ່ນເນາະ ກຳລັງກຽມເອົາເຮືອເນາະ ຊິໄປຊ່ວຍເຫຼືອບັນດາບ້ານ ພີ່ນ້ອງຢູ່ບ້ານຟາກເບື້ອງນັ້ນເນາະ ສອງສາມຫຼັງຄາເຮືອນຢູ່ບ້ານຟາກນັ້ນເນາະ ບໍ່ສາມາດຈະຂ້າມມາໄດ້ເນາະທຸກຄົນ. ເພາະສະນັ້ນແລ້ວ ບັນດາອ້າຍນ້ອງເຈົ້າໜ້າທີ່ນີ້ເນາະ ນຳກຳລັງໄປຊ່ວຍເຫຼືອເນາະ ຢູ່ຟາກນັ້ນເນາະທຸກຄົນເນາະ. ເບິ່ງເຂົາເຈົ້າອັນຕຶກສະດຸ້ງ ແຊວໆເລີຍທຸກຄົນເອີຍ. ຄືຊິໄດ້ລະປານີ້ທຸກຄົນ ເພາະວ່າທາງເທິງນັ້ນກໍເປັນໜອງເນາະ. ເດ້ ໄດ້ແລ້ວ ໂອ້ ໄດ້ຫຼາຍໂຕເລີຍນະ. ໄລ່ລົງຕົວນີ້ ໄລ່ລົງໄປຕົວນີ້ ໄດ້ແລ້ວຕົວໜຶ່ງ. ໂອ້ ມີໝູນຳ ໂອ້ ລຳລຽງໝູມາເນາະ ເອົາໝູມາເດ້ທຸກຄົນເດີ. ວ່ານ້ຳຖ້ວມແລ້ວກະໝູຢູ່ບ້ານຟາກນັ້ນແຫຼະ ນ້ຳຖ້ວມແລ້ວເຂົາເຈົ້າໃສ່ເຮືອມາ. ປາມັນໄຫຼລົງມາແຕ່ໜອງທຸກຄົນ ທາງເທິງນັ້ນມີໜອງ ລາວຕຶກສະດຸ້ງຢູ່ມຸມນີ້ ຫຼາຍເຕີບເລີຍເດ້ນະ ເຕັມເລີຍ ຫຼາຍໂຕເຕີບໃນຖົງແຍງລາວນະ. ເອົາ ໂອ້ ໄດ້ປາດຸກນ້ອຍ ກໍໄດ້ປາໃຫຍ່ນະ. ໂອ້ ໂອ້ ປາປາກເດ້ຮະ ໂອ້ ປານິນ ສອງຄົນກໍໄດ້ທຸກຄົນ. ໂອ້ຍ ຈັກໂມງແລ້ວ ຍ້າຍໝູຈາກພາກເບື້ອງນັ້ນເນາະ ຂອງຢູ່ພາກເບື້ອງນັ້ນນ້ຳຖ້ວມ ແລ້ວຍ້າຍມາ ເອົາມາເຮືອນເນາະທຸກຄົນເນາະ. ກຳລັງປະກອບສະດຸ້ງ ຫາກະມາ. ນີ້ແມ່ນອ້າຍນ້ອງຫວຽດເນາະທຸກຄົນ ລາວມາໄລຟ໌ສົດ. ຄືໄປເບິ່ງຢູ່ໃກ້ໆພຸ້ນ ສາວມາເບິ່ງນ້ຳຖ້ວມທຸກຄົນ. ມາແມ່ ໄປເບິ່ງນ້ຳນະ ຍັງຊິພາກັນເມືອແຫຼະ. ສາວນ້ອຍທຸກຄົນເດີ ມາເບິ່ງນ້ຳໄຫຼ ນ້ຳຖ້ວມ ນ້ຳຍິງ. ໄປເບິ່ງນ້ຳບໍ່? ບໍ່ໄດ້ເຂົ້າໂຮງຮຽນເນາະ ຝົນຕົກເນາະ ໄປບໍ່ໄດ້ເນາະ. ເຂົາຕຶກສະດຸ້ງທຸກຄົນ. ລະຫວ່າງທາງ 28A ທຸກຄົນ ອອກຈາກຕົວເມືອງເນາະ ມາໄດ້ປະມານຢູ່ບ້ານປະດົງເນາະທຸກຄົນ. ນີ້ ຈຸດນີ້ກໍແມ່ນນ້ຳຫ້ວຍຄຽງຍື່ງຂຶ້ນມາເນາະ ເຊິ່ງເປັນນ້ຳຫ້ວຍເນາະ ນ້ຳຫ້ວຍນ້ອຍໄຫຼລົງມາແຕ່ພູເນາະທຸກຄົນ. ເຂົາເຈົ້າຕຶກສະດຸ້ງ ແຕ່ວ່າແຊວທຸກຄົນເອີຍ. ນີ້ແມ່ນຈຸດໃຈກາງຂອງຕົວເມືອງວິລະບູລີເນາະທຸກຄົນ. ເທິງນີ້ຈະເປັນໄຮ່ນາເນາະ ໄຮ່ນາໃຈກາງເມືອງເລີຍທຸກຄົນ. ນີ້ແມ່ນເສັ້ນທາງ 28A ເສັ້ນທາງ 28A ໄປອອກສູ່ຈຸດສຸມເມືອງວັງເນາະທຸກຄົນ. ນີ້ແມ່ນຈຸດໃຈກາງເມືອງ. ອັນນີ້ກໍແມ່ນສາຍຫ້ວຍນ້ອຍເນາະ ສາຍຫ້ວຍສາຍຮ່ອງແຫຼະເນາະ ເຂົາເຈົ້າຕຶກສະດຸ້ງນີ້. ພໍໄດ້ແລ້ວທຸກຄົນເອີຍນະ ໂຕສອງໂຕ. ມັນຢູ່ໃນໄຮ່ນານະ ໄດ້ຢູ່ໄຮ່ນາພຸ້ນ ເບິ່ງ ລາວກໍໄດ້ໂຕໜຶ່ງ. ໂອ້ໂຫ ພໍແກງແລ້ວເດ້ນີ້ ໂອ້ ແກງໄດ້ແລ້ວນີ້ ໄດ້ປາຊິວ ໄດ້ພໍແກງແລ້ວນີ້. ໄປເຊົ້າຜູ້ບໍ່ຕຶກນີ້ ໄປເຊົ້າເອົາເງິນ ໂອ້ ນີ້ ໂອ້ ພໍໄດ້ຢູ່ນີ້ ເທື່ອລະໂຕສອງໂຕ. ປາຊິວພໍໄດ້ໝົກເລີຍ. ໂອ້ ເບິ່ງທາງນັ້ນນະ ອຸ້ມລູກອຸ້ມຫຼານທຸກຄົນ ມາເບິ່ງເຂົາເຈົ້າຕຶກສະດຸ້ງ. ສາວນ້ອຍມາເບິ່ງເຂົາຕຶກສະດຸ້ງບໍ່? ຫື? ນີ້ແມ່ນສາຍຫ້ວຍນ້ອຍທຸກຄົນເອີຍ ນ້ຳໄຫຼແຮງຂະໜາດເລີຍທາງນີ້ກະ ນີ້ເບິ່ງເຂົາຕຶກສະດຸ້ງ. ໂອ້ ພໍໄດ້ເດ້ທຸກຄົນ ເບິ່ງ ນີ້ ຈຸດນ້ຳສ້າງເກົ່າຢູ່ບ້ານປະດົງເນາະທຸກຄົນ. ແຕ່ເມື່ອກ່ອນເຂົາເຈົ້າຈະໃຊ້ນ້ຳຢູ່ນີ້ ແຕ່ປັດຈຸບັນນີ້ເຂົາໃຊ້ບໍ່ໄດ້ແລ້ວ ມັນຍື່ງຈາກຫ້ວຍຄຽງ ຫ້ວຍຄຽງມັນຍື່ງຂຶ້ນມາເດ້ທຸກຄົນ. ໂອ້ ນີ້ກໍອີກຈຸດໜຶ່ງເນາະທຸກຄົນ ນີ້ແມ່ນເສັ້ນທາງ 28A ເນາະ ເຊິ່ງເປັນເສັ້ນທາງອອກຢູ່ເມືອງເຊໂປນເນາະທຸກຄົນ. ຢູ່ລະຫວ່າງທາງເຂົ້າບໍ່ຄຳ ຫຼືວ່າສາມຫຼ່ຽມເນາະ ເຂົ້າບໍ່ຄຳທຸກຄົນ ບໍ່ຄຳທອງເຊໂປນເນາະ. ລະຫວ່າງນີ້ເຊິ່ງແມ່ນນ້ຳຫ້ວຍຄຽງໄຫຼຕົກສູ່ບໍ່ເກົ່າເນາະທຸກຄົນ ບໍ່ເກົ່າ ແລະເຮັດໃຫ້ນ້ຳນີ້ມັນຍື່ງ ແລ້ວມັນໄຫຼເຂົ້າມາພາກເບື້ອງນີ້ເນາະທຸກຄົນ. ຖືວ່າເຕັມເລີຍນະ ນ້ຳກຳລັງໄຫຼແຮງ ກຳລັງໄຫຼເຂົ້າແຮງເນາະທຸກຄົນ. ຖືວ່າເຂດນີ້ກໍບໍ່ສາມາດສັນຈອນໄປໄດ້ເນາະທຸກຄົນ. ຫ້ວຍຄຽງມັນຈະໄຫຼຕົກສູ່ເຊກອກ ມັນຍື່ງຂຶ້ນມາເນາະ ຍື່ງຂຶ້ນມາເຮັດນ້ຳນີ້ມັນໄຫຼທະລັກເຂົ້າມາເນາະ ຖ້ວມທາງ ລະຫວ່າງທາງ 28A ອອກໄປສູ່ເມືອງເຊໂປນເນາະ ແລະເສັ້ນທາງເຂົ້າສູ່ບໍ່ຄຳທອງເຊໂປນ ຖືວ່າບໍ່ສາມາດສັນຈອນໄປໄດ້ເນາະ. ນ້ຳກຳລັງໄຫຼແຮງທຸກຄົນເອີຍ. ການສັນຈອນຖືວ່າຖືກຕັດຂາດແລ້ວທຸກຄົນ. ນ້ຳກຳລັງ ນ້ຳເຊກອກທຸກຄົນ ນີ້ໄຫຼເຂົ້າມາເລີຍນີ້. ຄັນຄູທາງຖືວ່າຂາດເລີຍເນາະ. ປັດຈຸບັນນີ້ມັນໄຫຼເຂົ້າສູ່ບໍ່ພາກເບື້ອງນີ້ທຸກຄົນ ກຳລັງໄຫຼເຂົ້າ. ສາວນ້ອຍ ມາເບິ່ງນ້ຳບໍ່? ຫຶ? ມາແຕ່ບ້ານເລີນນີ້ ບ້ານປະດົງບໍ? ສາວມາເບິ່ງນ້ຳທຸກຄົນ. ເອົາ ເອົາ. ຮະ? ເຂົາມາເບິ່ງນຳເອີຍ ເຂົາອາຍເນາະ. ມາຂວາງແຮ່ທຸກຄົນ ແຊເລີຍ ແຊເລີຍ. ໂອ້ ນ້ຳກຳລັງໄຫຼແຮງ ກຳລັງໄຫຼເຂົ້າແຮງເນາະ. ເບິ່ງລາວຂວາງແຮ່ ຕອນນີ້ຝົນກຳລັງ ຄ່ອຍລົງມາທຸກຄົນເອີຍເນາະ. ຖ້າຝົນຕົກອີກມື້ນີ້ ໜ້າຈະຖ້ວມໝົດເລີຍແຖວນີ້. ເບິ່ງລະດັບນ້ຳ ເບິ່ງຂະໜາດຂອງນ້ຳໄຫຼນີ້ ມັນບໍ່ແມ່ນໜ້ອຍເດ້ທຸກຄົນເດີ. ຖ້າຕົກມື້ນີ້ບໍ່ເຊົາອີກນີ້ ຖ້ວມໝົດເລີຍແຖວນີ້ ບໍລິເວນແຖວມື້ນີ້. ນີ້ ທາງນັ້ນກະບໍລິສັດເຂົາກຳລັງຂຸດຄົ້ນຢູ່ ເຂົາກະກະກຽມເອົາລົດຂຶ້ນໄປບ່ອນທີ່ສູງເນາະ. ນີ້ ນີ້ລາວຕຶກແຮ່ນະ ຂວາງແຮ່ນະ. ໂອ້ ຜູ້ສາວບໍ່ຢ້ານປຽກບໍ່? ຮະ? ເຂົ້າມາເບິ່ງນ້ຳທຸກຄົນເດີ ເພາະວ່າປີນີ້ຮອບ ຢູ່ບ່ອນນີ້ແມ່ນຮອບທີສອງເນາະ. ຮອບນີ້ແຮງທີ່ສຸດ ຮອບນີ້ແຫຼະແຮງທີ່ສຸດ ທີ່ນ້ຳນີ້ໄຫຼເຂົ້າມານີ້ເນາະ. ອັນນີ້ມັນເປັນທາງນີ້ທຸກຄົນເອີຍ ເຂົາເຮັດຄັນຄູກັນໄວ້ນີ້. ເບື້ອງນັ້ນກໍເປັນບໍ່ນີ້ ບໍ່ເກົ່າ ບໍ່ແມ່ນໜອງເດ້ ເປັນບໍ່ ບໍ່ຄຳທຸກຄົນເອີຍ ທີ່ເຂົາຂຸດຄົ້ນແລ້ວ ເລິກຂະໜາດໃດ. ແລະນ້ຳຫ້ວຍຄຽງມັນຈະໄຫຼລົງບໍ່ໂຕນີ້ເນາະ ແລ້ວມີປາກລະບາຍຢູ່ເບື້ອງພຸ້ນ ເຮັດໃຫ້ມັນລົ້ນເນາະ. ມັນຍື່ງຈາກນ້ຳເຊເນາະ ເຫັນນ້ຳມັນໄຫຼທະລັກເຂົ້າມາຫວ່າງນີ້ ລະຫວ່າງທາງນີ້ເນາະ ເປັນຄັນຄູນີ້ ໄຫຼເຂົ້ານີ້ ໄຫຼເຂົ້າພາກນີ້ ພາກນີ້ກໍເປັນບໍ່. ນີ້ແມ່ນອ້າຍນ້ອງເຈົ້າໜ້າທີ່ເນາະ ທີ່ມາຄອຍອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນເນາະທຸກຄົນ ຢູ່ຂອບເຂດສາມຫຼ່ຽມເນາະ ສາມຫຼ່ຽມເຂົ້າບໍ່ຄຳເນາະທຸກຄົນ. ເຊຍຈູເຈີ ເດັກນ້ອຍກໍຕຶກສະດຸ້ງ ນ້ຳຂຶ້ນເດ້. ຫຼັງຈາກທີ່ເຮົາເດີນທາງອອກມາຈາກໃນເມືອງ ຖືວ່າໄດ້ປະມານຢູ່ທີ່ເກືອບຮອດກິໂລທຸກຄົນເນາະ ໄດ້ຜ່ານມາເຫັນທົ່ງນາຢູ່ພາກທາງເບື້ອງນີ້ເນາະທຸກຄົນ ເຊິ່ງເຂົ້າກຳລັງຂຽວງາມທຸກຄົນ ເບື້ອງນັ້ນເນາະ ເຂົ້າກຳລັງຊິອອກເດ້ ໂອ້ ເບື້ອງນັ້ນກຳລັງຂຽວເນາະ. ໂອ້ ລາວຕຶກສະດຸ້ງເດ້ ໄດ້ບໍ່ຕຶກສະດຸ້ງນະ? ເບິ່ງລາວຕຶກສະດຸ້ງກ່ອນ ລາວຕຶກສະດຸ້ງຕາມຂອງນ້ຳໄຫຼນີ້ ປາລົງເດ້ ປາເລີ່ມລົງແລ້ວນີ້ ເບິ່ງ ປາໂທ້ ຈົນຊິເຄິ່ງແຍງລາວແລ້ວ. ໂອ້ ຖືກແທ້ຖືກວ່າ ໂອ້ ພໍຕຶກຢູ່ແນວນີ້ເນາະ ຕຶກຢູ່ ພໍຕຶກມັນມືຢູ່ແນວນີ້ນະ ຕຶກຢູ່ນະ ສັກມັນກໍໄດ້ເອີຍ. ປາຊິວບໍ່ແມ່ນ? ໂອ້ ປາ ນ້ຳໜ້ອຍ. ໂອ້ ແຕ່ເຊົ້າພຸ້ນບໍ່ຕຶກນີ້? ແຕ່ 5 ໂມງ. ໂອ້ ທຸກຄົນ ພໍດີເລີຍ ພໍດີອັນມົກເລີຍ ໂອ້ ບ້ານໃດບ້ານນັ້ນເລີຍ. ເອົາລູກເອົາໂທຍອອກມາ ເຮີຍັງເມຍອອກມາ. ໂອ້ ເຂົາບໍ່ໄດ້ເຮັດໂຕ່ງເນາະ ເຮັດບໍ່? ແຕ່ລະຖືກໂຕ່ງແລ້ວກໍເນາະ ບໍ່ຖືກເນາະ ມັນຫຼິ້ນຊື່ໆເນາະ ລອຍຫຼິ້ນອັນນີ້. ໂອ້ ອັນນາເຈົ້າບໍ່ນີ້? ແມ່ນບໍ່ເຮືອນອັນນີ້ກະ? ເຮືອນ ນ້ຳ ຝົນຕົກແຮງ ນ້ຳໄຫຼທຸກຄົນເອີຍເນາະ. ອໍ ນ້ຳໄຫຼທາທັດ ເບິ່ງທາງນັ້ນກໍຕຶກສະດຸ້ງ ເດັກນ້ອຍກໍລອຍຫຼິ້ນນ້ຳ ຕຶກສະດຸ້ງ ນ້ຳກຳລັງໄຫຼມາ ນ້ຳ ຝົນແຮງເດ້ເນາະ. ນີ້ມັນກໍລອຍຫຼິ້ນນ້ຳ ທາງນັ້ນຕຶກສະດຸ້ງ ທາງ ເບິດບໍ່ເສຍ? ເບິດບໍ່ເສຍ? ຫຶ? ໂອ້ ເບິ່ງໄດ້ ນ້ຳເກາະຫົວໄດ້. ໂອ້ໂຕ ຄັກແທ້ເລີຍນະ ນ້ຳໄຫຼທາດໆເລີຍ. ອ້ ຄັກແທ້ດອກ. ໂອ້ ມາແຕ່ເມືອງເລີຍ.